ມື້ນີ້ມາລັດເບິ່ງປາເນາະ ຝົນຕົກສອງມື້ ນ້ຳຂຶ້ນ ປາກໍຂຶ້ນເນາະ ແຕ່ວ່າເສຍດາຍມັນຂຶ້ນຕອນກາງຄືນເນາະ ຝົນຕົກກາງຄືນເນາະ ເຮົາບໍ່ໄດ້ມາເນາະ ມັນຂຶ້ນຕອນກາງຄືນ ຍັງເຫຼືອແຕ່ສ່ຳນີ້ເນາະ ນີ້ໃນຮູນີ້ ໂຕນີ້ມັນ ເພາະວ່ານ້ຳມັນແຫ້ງເນາະ ກາງຄືນຝົນຕົກ ນ້ຳມັນແຫ້ງ ບັດນີ້ມັນຂຶ້ນມາ ມັນຂຶ້ນບໍ່ໄຫວນະ ມັນມາພັກໃນຮູນີ້ ມາພັກໃນຮູ ບັດນີ້ນ້ຳບົກປະມັນເນາະ ນີ້ມັນອອກບໍ່ໄດ້ ນີ້ດຽວເຮົາຊິປ່ອຍເນາະ ຄັນວ່າຫຼາຍກວ່ານີ້ຫັ້ນເຮົາຊິເອົາ ແຕ່ວ່າອັນນີ້ໜ້ອຍດຽວເນາະ ປະມານເຈັດແປດໂຕນີ້ເນາະ ເຮົາຊິປະມັນ ເຮົາຊິປ່ອຍມັນເນາະ ມີທັງກະປູນຳ ກະປູຢູ່ນີ້ ນີ້ກະປູ ບັນຍາກາດງາມຢູ່ເດ້ນີ້ ນີ້ຄັກຢູ່ ຄັນເຮົາທັນຕອນກາງຄືນຫັ້ນ ເຮົາລັດນີ້ໄດ້ເດ້ ໄດ້ຫຼາຍເດ້ ປາຂຶ້ນຫຼາຍ ເສຍດາຍເຮົາບໍ່ໄດ້ມາ ມັນຂຶ້ນຕອນກາງຄືນ ດຽວເຮົາຊິປ່ອຍມັນ ໂອ້ຍ ມີທັງປາດຸກ ປາດຸກນ້ອຍນະ ແລ້ວກໍປາກັງນະ ເອີຍ ຈະປ່ອຍມັນ ປ່ອຍມັນນະ ບໍ່ເອົາມັນດອກ ມັນນ້ອຍຫຼາຍ ກໍເອົາຍາກແດ່ເດ້ ມັນຢູ່ໃນ ຫຼາຍເຕີບເດ້ ຢູ່ໃນນີ້ ມັນຢູ່ໃນ ຄັນເຮົາປະນີ້ ກະບໍ່ຮູ້ວ່າມັນຊິລອດຫຼືບໍ່ເນາະ ໄປ ຂ້ອຍຢ້ານຖືກປາດຸກນີ້ນະ ຂ້ອຍຢ້ານ ຢ້ານມັນປັກມື ກໍບໍ່ໃຫຍ່ດອກ ແຕ່ວ່າຄັນປັກນີ້ກໍເຈັບເຕີບຫັ້ນແຫຼະ ໄປ ເຈົ້າອອກ ໄປເຕີບໃຫຍ່ ອ້າວ ບໍ່ຫຼາຍເນາະ ຄັນຫຼາຍນີ້ເອົາແນ່ນີ້ ເອົາມາກິນເນາະ ນີ້ບໍ່ຫຼາຍ ບໍ່ຢາກເອົາມັນດອກ ອ້າວ ນີ້ປາດຸກ ປາດຸກນ້ອຍ ໄປ ເອີຍ ຍັງໂຕໜຶ່ງ ນີ້ ຍັງອີກ ໝໍນີ້ ໝໍນີ້ຢູ່ເລິກອີ່ຫຼີ ໝໍນີ້ອອກບໍ່ໄດ້ ມັນບຸຢູ່ເລິກ ມັນຢ້ານຂ້ອຍ ອອກມາ ອອກມາ ບໍ່ອອກກະຮັບຜິດຊອບເຈົ້າຂອງເດ້ ດຽວມື້ແລງ ມື້ແລງຊິລອງມາຈອບເບິ່ງອີກນະ ຄັນວ່າຫຼາຍນີ້ກະ ຄັນຫຼາຍເຮົາຊິເອົາເບິດ ປະມານຫ້າຫົກໂຕ ພໍລ້າງມື ເບິ່ງລອງຈົກຢູ່ນີ້ກ່ອນ ປົກກະຕິແຖວນີ້ກໍມີປາ ຢ້ານຖືກກ້ອງ ກ້ອງຊິໝຸ່ນ ອ້າວ ໄປບາດນີ້ກັບກ່ອນ ເຫັນກະປູນຳ ເດ້ກະປູ ນ້ຳກະຄ່ອນຂ້າງໃສເນາະມື້ນີ້ ມື້ວານນີ້ນ້ຳຂຸ່ນຕອນຂ້ອຍມາ ຂ້ອຍມາຕອນກາງເວັນ ແຕ່ກໍບໍ່ເຫັນປາເນາະ ມັນຂຶ້ນຕອນກາງຄືນ ໜ້າເສຍດາຍເນາະ ດຽວມື້ແລງລອງມາຈອບເບິ່ງ.